ກາບສະບາຍດີ ມື້ນີ້ມາພົບກັບຈິມມອງຮີ ເພາະວ່າມື້ນີ້ຈິມມອງຮີຊິມາຫຼິ້ນໂໝດ 4-1 ບໍ່ຮູ້ວ່າຊິເປັນຈັ່ງໃດ ກະເຊີນໄປຕິດຕາມ ແລະ ຮັບຊົມກັນໄດ້ເລີຍ. ຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໄປເດີ້. ໂອເຄ ເຂົ້າມາສູ່ໜ້າເກມກັນເລີຍ. ຈັງຫວະນີ້ເຮົາກໍຊິເລືອກເປັນປືນກັອກ 18 ເນາະ ຫຼືວ່າປືນ G18 ເນາະ. ຕາແລກຮູ້ສຶກວ່າສຽງຊິດັງໜ້ອຍໜຶ່ງເນາະ ກໍຮູ້ສຶກວ່າຢູ່ທາງລຸ່ມມັນກໍຊິມີສີ່ໂຕເນາະ. ບັກຫ່ານີ້ມັນຫຼິ້ນໂໝດ 4-4 ມັນຊິມີຈັກໂຕອີກ? ມາຈັງຫວະນີ້ Nope. ເອົາ ຖືກເປີດໄປໜຶ່ງສະເຕັບ. Nope. ງັດຫົວບໍ່? ງັດຫົວ. ໂອ້ ງັດຫົວ. ໂອ້ ໂອ້ ໝູບັງ. ໂອ້ ໂອ້ ເກີນ ລາດເກີນ. ໂອ້ ໂດດ. ໂອ້ໂຫ ລົ້ມຈ່ອຍ. ໂອ້ຍ ຊິໄດ້ຄິວຢູ່ວະນີ້. ເອົ້າ ໄດ້ຄິວເສີຍ. ເຮີ້ຍ ມັນແມ່ນຫຍັງນີ້ເອີຍ ໄດ້ຄິວເສີຍເກີນ. ໂອ້ ໝູເຮົາໄປຕ່ອຍຫົວເລີຍ ໂຫດເກີນ. ສົງໄສເຮົາຊິຊະນະແລ້ວຈັງຫວະນີ້. ຂໍແຄ່ຕາດຽວຜ່ານໄດ້ເດີ. ຮູ້ສຶກວ່າຄືຊິຜ່ານຕາດຽວເລີຍ ເພາະວ່າຂີ້ຄ້ານແຄ່ຫຼາຍຕາ. ໂທລະສັບມັນໄກຫັ້ນນະ ຮູ້ສຶກວ່າ. ເຮົາກໍມາຫຼິ້ນໃນໂທລະສັບເນາະ ບໍ່ໄດ້ຫຼິ້ນໃນຄອມ. ໂຕ ພໍເກັ່ງໃນຄອມ ມາດ່ຽວໃນໂທລະສັບບໍ່ໄດ້ຕິ ຫ້າວເກີນ. ຂໍໂທດເດີ ຂ້ອຍເວົ້າຫຍອກ. ຈັງຫວະນີ້ເຮົາກໍເປີດກ່ອນແລ້ວເນາະ ແລ່ນເປີດກ່ອນໄດ້ປຽບເນາະ. ທາງໜ້າເຮົາໂຕໜຶ່ງ ແຕ່ໂຕນີ້ເຮົາມີແຕ່ລູກຊອງ. ໂອ້ໂຫ ຖືກຕອດ. ຈັ່ງໃດຈັງຫວະນີ້? ເອີຍ ຊິຕາຍ ຊິຕາຍ ຊິຕາຍ. ເກີນ ເກີນ ເກີນ. ຈັງຫວະນີ້ເຮົາຖອຍມາຕັ້ງຫຼັກກ່ອນ. ເຮົາບໍ່ໄດ້ໜີເດ້ ເຮົາມາຕັ້ງຫຼັກຊື່ໆ. ເອົາເອີຍ ໝູລົ້ມເອີຍ ເອີຍ ເບິ່ງເອີຍ. ຕອນນີ້ເຂົາປ້ຳຢາກ່ອນເນາະ. ສົງໄສຄືຊິສວຍຢູ່ຈັງຫວະນີ້. ເປີດໄປໜຶ່ງ ໂອ້ ບໍ່ຕິດ. ໂທ້ ເຮົາຮູ້ສຶກວ່າທາງນອກໝູຄືຊິລົ້ມແລ້ວ ເພາະວ່າໝູເຮົາຍິງມັນ. ຈັງຫວະນີ້ກໍຂໍເປີດໄປນັດແລກເຂົ້າ. ຈັງຫວະນີ້ເປີດນັດສອງ ນັດສາມ ໂອ້ ວ້າວເກີນ. ໂອ້ ຈັງຫວະນີ້ເປີດ ສວຍຊະນະ. ໂອ້ ຄິດວ່າຊິໂຫດ ໂທ້ ແທ້ໆກໍໄກ່. ໂອ້ ຈັງຫວະນີ້ເຮົາຊິຊື້ເປັນປືນລູກຊອງ ລູກຊອງ ລູກຊອງສອງນັດເນາະ. ຮູ້ສຶກວ່າເຮົາຊິຊື້ປືນລູກຊອງສອງນັດມາກິນຄູ່ໄດ້ຈັງຫວະນີ້ ສອງ ເພາະວ່າເຮົາເປັນສາຍຊາດເດ້ຈັງຫວະນີ້. ໄປເລີຍ ໂອ້ຍ ໄວແດ່ເກີນ GM ເກີນ. ໄປເລີຍ ໄປເລີຍ ໄປເລີຍ. ເອົາ ຊື້ເຫັດກ່ອນ. ໂອເຄ ເປີດເລີຍຈັງຫວະນີ້. ເອົາ ຄົນທາງໜ້າເຮົາຕົວໜຶ່ງເນາະ. ຕອນນີ້ຂໍຫຼີກກ່ອນ ຂໍອ້ອມຊ້າຍມາ. ຈັງຫວະນີ້ເຈີຄົນຕົວໜຶ່ງ ເປີດໄປນັດໜຶ່ງ ນັດສອງ ໂອ້ໂຫ ນັດສາມບໍ່ພາດ ນັດສາມບໍ່ພາດ. ໂອ້ ຖືກຕຸ້ຍທັງເຮືອນ ທັງເຮືອນ. ດຽວມຶງເຈີກູທັງເຮືອນຈັກໜ່ອຍ. ໝູຝາກຊ້ຳແດ່ ດຽວຊິເຄຍທາງລຸ່ມກ່ອນ. ໂອເຄ ຂໍມາປ້ຳຢາກ່ອນ ຈະຂຶ້ນໄປຊາດມັນ ບໍ່ຢູ່ທາງເຮືອນ. ມັນຫ້າວຈິງໆ ເປີດໃຫ້ມັນຍ່າງກໍບໍ່ຍ່າງເນາະ ຄົນໃຫ້ຍ່າງຫັ້ນນະ ໃຫ້ເກີດຫັ້ນນະ ຮູ້ບໍ່? ໂທ້ ໃຫ້ເກີດກໍບໍ່ຢາກເກີດບໍ? ຈັດໄປຊັ້ນນະ ຫ້າວເກີນ. ດຶງຫົວ ໂອ້ຍ ແດງເຖືອກເລີຍເດີຈັງຫວະນີ້. ໂອ້ ຄິດວ່າແຕ່ຊິເກັ່ງ ປະໂທ້ເອີຍ ມັນຫ້າວຈິງໆ ເດັກນ້ອຍນີ້. ຕອນນີ້ຊິຫຼິ້ນເປັນລູກຊອງສອງນັດກັບ AW ເນາະ ເພາະວ່າເຮົາເທບ AW ນະ. ວ່າຈະຄິງມາແດ່ນະ ວ່າອີ່ຫຼີ ຟິບໂຄດ ຟິບໂຄດ ເຕັມໆເລີຍ. ຖາມວ່າກຳແພງບໍ່? ອ້າວ ຄືຮູ້? ໂອ້ໂຫ ກູຮູ້ແລ້ວວ່າມຶງຊິຫຼິ້ນໝົກນີ້ ອີເຫ້ຍ. ໂອເຄ ກຳແພງກໍກຳແພງ. ໂອ້ໂຫ ດີໆ ໂຕນີ້ ເຈີຄົນທາງໜ້າຄົນໜຶ່ງເນາະ. ໂອ້ໂຫ ນັດນີ້ບໍ່ພາດແນ່ນອນ ບໍ່ພາດແນ່ນອນ. ໂອ້ຍ ມັນຍິງຄາເຂົ້າຫົວເຮົາ ໂຜແມ່ມຶງ. ລົ້ມໜຶ່ງ ສວຍ. ໂອ້ຍ ຄິດວ່າແຕ່ຊິເກັ່ງ ຄູບາ ໂຕຊິມາສູ້ກັບນັກໂທດໄດ້ຈັ່ງໃດວະ ອ້າວຂະໜາດນີ້. ໂທ້ ເຮັດຄືເກັ່ງ ເອົາຊະນະຈ້ອຍ. ປະໂທ້ ກະຄິດວ່າຊິເກັ່ງ ກະ 4-0 ໄປເດ. ໂອ້ ແຮງເກີນ. ໂອ້ ຕານີ້ຮູ້ສຶກວ່າບໍ່ໄດ້ຂາຍແລ້ວເນາະ ຫຼິ້ນໃໝ່ເນາະ ຮູ້ສຶກວ່າເຮົາຫຼິ້ນໃໝ່ເນາະ. ກະຄືວ່າຫັ້ນແຫຼະ ມັນກະ MVP ຫັ້ນນະ. ເຂົ້າໃຈກະຢ່າລືມເນາະ ມັນກະມີ EP ຕໍ່ໄປຫັ້ນແຫຼະ. ຢ່າລືມກົດໄລ ກົດແຊ ກົດ Subscribe ແດ່ເດີ. ໂອເຄ ກູດບາຍ.